ແຈ້ງຢຸດອອກສຳມະໂນຄົວແບບເກົ່າ, ຫັນໃຊ້ການຢັ້ງຢືນແບບໃໝ່. ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ອອກແຈ້ງການວັນທີ 12 ກຸມພາ 2026 ເລື່ອງການຢຸດເຊົາອອກປຶ້ມສຳມະໂນຄົວໃຫ້ພົນລະເມືອງລາວແບບເກົ່າ ແລະ ຫັນມານຳໃຊ້ໜັງສືຢັ້ງຢືນຂໍ້ມູນສຳມະໂນຄົວແທນຄື ໜຶ່ງ ກະຊວງປ້ອງກັນຄວາມສະຫງົບ ໄດ້ຢຸດເຊົາການອອກປຶ້ມສຳມະໂນຄົວໃຫ້ພົນລະເມືອງລາວແບບເກົ່າ, ຫັນມາຈົດທະບຽນສຳມະໂນຄົວແບບເອເລັກໂຕຣນິກແບບທັນສະໄໝ ແລະ ຫັນມານຳໃຊ້ໜັງສືຢັ້ງຢືນຂໍ້ມູນສຳມະໂນຄົວແບບຟອມ ສຄ 07 ຕາມລະບຽບຫຼັກການຂອງກະຊວງປ້ອງກັນຄວາມສະຫງົບ ແທນປຶ້ມສຳມະໂນຄົວແບບເກົ່າ. ສອງ ສຳລັບບຸກຄົນ ແລະ ຄອບຄົວທີ່ມີປຶ້ມສຳມະໂນຄົວອອກໃຫ້ໄລຍະຜ່ານມາ ກໍຍັງສາມາດນຳໃຊ້ໄດ້ຈົນກວ່າຈະມີແຈ້ງການລົບລ້າງ. ສ່ວນບຸກຄົນ ແລະ ຄອບຄົວທີ່ມີຂໍ້ມູນສຳມະໂນຄົວຢູ່ໃນລະບົບເອເລັກໂຕຣນິກແລ້ວ ແມ່ນນຳໃຊ້ໜັງສືຢັ້ງຢືນຂໍ້ມູນສຳມະໂນຄົວແທນປຶ້ມສຳມະໂນຄົວແບບເກົ່າ. ສາມ ສຳລັບພົນລະເມືອງຜູ້ທີ່ມີບັດປະຈຳຕົວດິຈິຕອນແລ້ວ ສາມາດນຳໃຊ້ບັດປະຈຳຕົວດິຈິຕອນເປັນການຢັ້ງຢືນຕົວຕົນພົນລະເມືອງ ເພື່ອປະກອບທຸລະກຳຕ່າງໆໄດ້ເຊັ່ນດຽວກັນ. ສີ່ ພາກສ່ວນທີ່ສາມາດອອກໜັງສືຢັ້ງຢືນຂໍ້ມູນສຳມະໂນຄົວແບບຟອມ ສຄ 07 ມີສາມພາກສ່ວນຄື ໜຶ່ງ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ສອງ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ປ້ອງກັນຄວາມສະຫງົບແຂວງ, ສາມ ບັນດາກອງບັນຊາການປ້ອງກັນຄວາມສະຫງົບເມືອງ ແລະ ປ້ອງກັນຄວາມສະຫງົບນະຄອນໃນຂອບເຂດທົ່ວປະເທດ. ຫ້າ ບັນດາກະຊວງ, ອົງການທຽບເທົ່າ, ອົງການປ້ອງກັນທ້ອງຖິ່ນທຸກຂັ້ນ ແລະ ທຸກພາກສ່ວນທີ່ກ່ຽວຂ້ອງຈົ່ງຮັບຮູ້, ອຳນວຍຄວາມສະດວກໃນການປະກອບເອກະສານເຮັດທຸລະກຳຕ່າງໆ. ດັ່ງນັ້ນ, ຫ້ອງວ່າການກະຊວງປ້ອງກັນຄວາມສະຫງົບຈຶ່ງແຈ້ງມາເພື່ອຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ດ້ວຍ.